ປ້ງນົວອັນໃສ່ລະ. ໄກ່ ຜັກກະໜ້ອຍດຽວ ຜັກ ມີຜັກໃສ່. ນ້ຳຟົດແລ້ວ ເອົາໄກ່ລົງໄດ້ບັດນີ້. ກຽມເຄື່ອງ ເຮົາຊິໃສ່ຍຳໄກ່. ເຮັດຫຍັງອາຈານເຄທີ? ໂອ້ຍ ເຈົ້າຄືບໍ່ລົກເອົາຕົວມັນອັນເນາະ? ບໍ່ ບໍ່ໄດ້ລົກ ຕົວມັນໃຫຍ່. ເຮັດຫຍັງກິນມື້ນີ້? ເຮັດຍຳໄກ່ລາດ ສູດບ້ານໆ. ເຮົາມາກຽມເຄື່ອງທີ່ໃສ່. ພິກ ຜັກບົ່ວ ຍຳໄກ່ ຮຽກວ່າບອບໄກ່ແລ້ວເນາະ. ຍຳໄກ່ ບອບໄກ່ ສູດອາຫານບ້ານ ສູດສະອອນເອງ. ຄືບໍ່ຊອຍອະ? ເດັດເອົາມັນຈັ່ງຫອມ. ໜ້ອຍໆດຽວ ຜັກແພ້ວກໍໄດ້ ບໍ່ມີ. ຕົ້ມໜອງຄວາຍເດ້ເນາະ ຄວາຍ ມັນທັນອອກເລີຍບໍ່? ໜາວ. ເດັດໜ້າແມ່ຄົວກ່ອນ. ມຸ້ຍວຽກ ພາກັນເຮັດຄລິບ. ມາເປີດເບິ່ງບາດນີ້. ໂອ້ ຄວາມຮ້ອນ ຄວາມເປື່ອຍ ໄກ່ພໍດີແຊບ. ໄກ່ກໍຕ້ອງແມ່ນໄກ່ອ່ອນ ຄັນໄກ່ແກ່ມັນຊິຫຍາບ. ເປັນຕາແຊບຂະໜາດເລີຍ. ລົງໃສ່ຂີງ ໃສ່ຂີງເພີ່ມຄວາມຫອມ. ບ້ານໆຂະໜາດ ຂີ້ໄຟກະດຳໆ. ຕົ້ມປະມານ 20 ນາທີ. ໄກ່ເຮົາເປື່ອຍແລ້ວ ເສີບຂຶ້ນມາຈ້າ. ຈ້າ ຈ້ານັ້ນພາສາຫຍັງຈ້າ? ຫອມຂີງຂະໜາດເລີຍ. ຫອມນະ. ເຮັດຈັ່ງໃດບາດ ສີກບໍ່? ສີກໄກ່ ມັນຕັບມັນຢູ່. ຕົ້ມໝົດຊາມແລ້ວ. ໄກ່ຫຍັງ ໄກ່ຕົວດຽວຄືມີສອງຕັບ? ໄປຈົກເອົາໄກ່ ຕັບໄກ່ເທົ່ານັ້ນ. ປຸງລົດ ໃສ່ຫຍັງແດ່? ເຄື່ອງປຸງມີນ້ຳປາ ພິກປົ່ນ ພິກໄທ ບັກນາວ. ເຮັດແບບອິນເດຍໂລດ. ໃສ່ພິກໄທ ບ່ວງໜ້ອຍໜຶ່ງ ບ່ວງເຄິ່ງ ໝາກເຜັດ ເຜັດໜ້ອຍເຜັດຫຼາຍໃສ່ຕາມໃຈມັກເນາະ ບໍ່ກິນເຜັດປານໃດ. ໃສ່ເປັນນົວ ຜົງນົວ ຜົງນົວ ໄດ້ແລ້ວບໍ່? ໂອ້ ພໍແລ້ວ ສອງບ່ວງ ຂອງມັກໃສ່ໄດ້ຫຼາຍ ຄືໃສ່ຫຼາຍ. ແຊບ ຈະຄຶດເລີຍ ຄຶດຫຍັງ? ຜົງນົວ. ຄົນ ຄ້າຍໆກ້ອຍເນາະ ຫາກບໍ່ໄດ້ໃສ່ເຂົ້າຂົ້ວ. ສະໄຕຄົນຂີ້ຄ້ານ ເຂົ້າຂົ້ວ. ຫອມແລ້ວ ຂັ້ນຕອນສຸດທ້າຍ ເຮືອນຫອມ. ຫອມເຮົາລະລາຍ. ຊີມ ແຊບ. ແຊບພີ່ນ້ອງ. ຕັກໃຫ້ເບິ່ງ. ອາຫານງ່າຍໆ ສະບາຍໆ. ອ້າວ ເສີບບາດນີ້. ເອົາ ຈັບໄປພຸ້ນນະ ເອົາເຂົ້າແຈງ. ນີ້ໄດ້ຈອມກ່ອນ. ເສີບເລີຍ. ໂອ້ຍ ເສຍດາຍຜັກຫອມໜ້ອຍເດ້. ໄປເກັບໃນສວນ ຜັກຫອມໄປຫຍັງ. ແຮ່ ຂ້ອຍຊິຕັກ ຕັກໃຫ້ລາວອີກ ເຂົາຈະເອົາໃຫ້ອີ່ພໍ່. ມາບີບຕັກເອົາອີກ ເບິ່ງກ່ອນ. ລົງມືບາດນີ້. ບັນຍາກາດກິນກ່ອນໝູ່. ເອົາມາເລີຍ ໝໍເຂົາເຈົ້າ. ເອົາ.